ບິ່ງແມ ເຄື່ອງສະ ໂອ້ ຕາຍ. ລ່າສຸດຊີວິດພູຜາກາຍເປັນແບບນີ້ ໄປລີ້ນອນຢູ່ສວນຢອກສວນຢາງ ທຳພິທີອີ່ຫຍັງບາງຢ່າງ ຫຼືວ່າປະຕິບັດທຳ ຫຼືວ່າມຸ່ງໜ້າຮຽນມົນດຳກັນແທ້. ສະບາຍດີ FC ແຟນຄລັບທຸກໆທ່ານ ມາພົບມາພໍ້ກັນຄລິບນີ້ ຈະພາທຸກຄົນໄປຕິດຕາມເບິ່ງຊີວິດການເປັນຢູ່ຂອງທ້າວພູຜາ ຫຼືວ່າທ້າວມືດ ເຊິ່ງເປັນໜຶ່ງໃນຄົນທີ່ຕິດຖ້ຳແລ້ວລອດຊີວິດອອກມາ. ປັດຈຸບັນນີ້ມາເບິ່ງແລ້ວ ຫຼາຍຄົນມາຊັ່ງຊາ ມາວິເຄາະເບິ່ງແລ້ວ ຊີວິດຂອງພູຜາຄ່ອນຂ້າງວ່າອາພັບ. ອອກຈາກຖ້ຳມາແລ້ວ ຊີວິດເບິ່ງແລ້ວບໍ່ຄືຄົນປົກກະຕິ. ທຳອິດທຳອໍນະ ອອກມາແລ້ວນະ ໄດ້ປະມານອາທິດໜຶ່ງ ຫຼາຍຄົນກໍບອກວ່າເປັນເພາະສະໝອງຂອງເພິ່ນຍັງບໍ່ທັນກັບຄືນມາປົກກະຕິ ເປັນເພາະຈິດຍັງຕົກຢູ່ກັບຖ້ຳ ເພາະວ່າຢູ່ກັບຄວາມມືດຫຼາຍມື້. ແຕ່ວ່າພວກເຈົ້າຮູ້ບໍ່ ຜ່ານມາ 2 ເດືອນ ພູຜາຍິ່ງໜັກຂຶ້ນກວ່າເກົ່າ ຢູ່ບໍ່ເປັນຮ່ອງເປັນຮອຍ. ລ່າສຸດນີ້ບອກວ່າໄປວັງວຽງ ວ່າຊິໄປເຮັດເປັນກຳມະກອນກໍ່ຊົງກໍ່ສ້າງ ກໍເຫັນເພິ່ນເຮັດກຳມະກອນກໍ່ສ້າງໄດ້ປະມານ 2-3 ວັນແຫຼະ. ປັດຈຸບັນນີ້ກາຍເປັນວ່າໄປຢູ່ໃນກະຕ໊ອບສວນຢາງພາລາ ກະບໍ່ແນ່ໃຈວ່າໄປຢູ່ໃນຫັ້ນນີ້ກະໄປຈ້າງເຂົາບໍ່ ໄປກຣີດຢົງກຣີດຢາງໃຫ້ເຂົາບໍ່ ຫຼືວ່າຈັ່ງໃດ ຫຼືວ່າສວນຢາງນັ້ນຢູ່ໃກ້ກັບທີ່ກໍ່ສ້າງ ງານກໍ່ສ້າງຂອງເພິ່ນບໍ່ ແລ້ວແມ່ນຂຶ້ນໄປຫັ້ນ ມັນມີກະຕ໊ອບໂຕໜຶ່ງ ແລ້ວກໍເອົາເປໄປຜູກ ເອົາເປໄປມັດໃສ່ ແລ້ວກໍມີສາດຜືນໜຶ່ງໄປປູໃສ່. ກະຕ໊ອບໂຕນັ້ນກໍນ້ອຍໆ ຄັນວ່າຝົນຕົກຟ້າລົມມາກໍຄືວ່າປຽກໝົດເລີຍ. ປູສາດ ແລ້ວກໍເອົາທູບເອົາທຽນໄປທຳພິທີອີ່ຫຍັງບາງຢ່າງແຫຼະທ່ານຜູ້ຊົມ. ຂ້ອຍເບິ່ງແລ້ວຂ້ອຍກໍຮູ້ສຶກວ່າ ມັນຄືແປກໆ ແປກໃດ໋ ເໝືອນກັບວ່າຄືຮຽນມົນດຳບໍ ຫຼືຮຽນອີ່ຫຍັງຈັກຢ່າງທ່ານຜູ້ຊົມເອີຍ. ຫຼາຍຄົນເຫັນແລ້ວກໍຊ່ວຍກັນວິເຄາະເບິ່ງວ່າ ສິ່ງທີ່ພູຜາເຮັດນັ້ນມັນຖືກຕ້ອງແລ້ວບໍ່ ມັນເດີນໄປສູ່ທາງທຳແທ້ບໍ່ທ່ານຜູ້ຊົມ. ເພາະວ່າຂ້ອຍກໍບໍ່ໄດ້ສຶກສາທາງທຳຂະໜາດນັ້ນ ຂ້ອຍກໍບໍ່ໄດ້ ແມ່ນຢູ່ວ່າເຊື່ອຖືສາສະໜາພຸດ ແຕ່ວ່າຂ້ອຍກໍບໍ່ໄດ້ສຶກສາຮ່ຳຮຽນເຂົ້າວັດເຂົ້າວາຂະໜາດນັ້ນ ຂ້ອຍກໍເລີຍບໍ່ຮູ້ວ່າ ສິ່ງທີ່ລາວເຮັດ ສິ່ງທີ່ລາວທຳນັ້ນ ມັນຄືເສັ້ນທາງຫຼຸດພົ້ນຂອງສາສະໜາພຸດບໍ່ທ່ານຜູ້ຊົມ. ເວົ້າແບບນີ້ພວກເຈົ້າອາດຈະບໍ່ຄິດເຫັນພາບ ແຕ່ວ່າຄັນຖ້າຜູ້ໃດຕິດຕາມພູຜາມາດົນ ພວກເຈົ້າກໍຊິຮູ້ແຫຼະ ແຕ່ລະຄ່ຳແຕ່ລະຄືນນີ້ລາວຈະຈຸດທູບຈຸດທຽນ ແລ້ວກໍສວດມົນອີ່ຫຍັງຕ່າງໆນານານີ້ແຫຼະ. ແຕ່ວ່າຄັ້ງນີ້ເບິ່ງແລ້ວກໍຮູ້ສຶກວ່າມັນຊັດເຈນຂຶ້ນ ຊັດເຈນຂຶ້ນ ຄ້າຍໆຄືມັນບໍ່ແມ່ນມົນດຳຊະບໍ ເຮົາເບິ່ງຕາມ ເຄີຍເຫັນຕາມອັນນ່າ ໜັງອີ່ຫຍັງຕ່າງໆນະທ່ານຜູ້ຊົມ. ລາຍລະອຽດຢາກໃຫ້ທຸກຄົນໄປເບິ່ງຄລິບນີ້ສາກ່ອນວ່າມັນເປັນແນວໃດ ຊ່ວຍກັນພິຈາລະນາເບິ່ງທຸກຄົນວ່າລາວເດີນຖືກຕ້ອງແລ້ວບໍ່ເນາະ. ໄປຊົມເລີຍ. ເຂົ້າມາແລ້ວຝາກກົດໄລກົດແຊແດ່ເດີ ຄອມເມັນແດ່. ວັນທີ 12 ເສື້ອໄດ້ມາແລ້ວ ວັນທີ 12 15 ໂຕ ເຂົາແຖມໃຫ້ອັນໜຶ່ງເປັນ 16. ໂອ້ ຟ້າລົມເມື່ອຄືນບໍ່ໄດ້ມາ ເຄື່ອງປິວເບິດ. ໂອ້ແມ່ ເຄື່ອງສະ ໂອ້ ຕາຍ. ສຸຍເຮັດຈັ່ງຊີ້. ຂ້ອຍວ່າຊິບໍ່ອອກອອນລາຍ ຖ້າຂ້ອຍໄດ້ດີ. ມື້ນີ້ຂ້ອຍກໍສັ່ງເສື້ອແລ້ວ ສັ່ງເສື້ອແລ້ວກໍມັນຊິໄດ້ເສື້ອວັນທີ 12 ນີ້ ເລີຍມາໂປຣໂມດເສື້ອ. ຄັນບໍ່ແມ່ນຂ້ອຍບໍ່ເຂົ້າໃຈດອກ. ວ່າຂ້ອຍກໍສັ່ງເສື້ອ ຄັນບໍ່ໄດ້ຂາຍ. ຝາກເຂົ້າໃຈກັນແດ່. ມື້ນັ້ນມີອ້າຍຜູ້ໜຶ່ງວ່າ ຖ້າມື້ໃດມົນເຂົ້າລະ ໃຫ້ບອກແດ່ ຊິບູຊາພະຕິເບາະ. ຕອນມົນເຂົ້າຫັ້ນບໍ່ຮູ້ເລີຍ. ມົນເຂົ້ານຳຂ້ອຍສອງເທື່ອນະ. ເຫັນບໍ່? ຜູ້ຮູ້ທັງລາວ ແລະ ໄທພາກັນວິເຄາະຊ່ວຍກັນເບິ່ງເນາະ. ຄັນກໍລະນີວ່າລາວເຮັດຖືກຕ້ອງແລ້ວ ກໍພາກັນສະໜັບສະໜູນສົ່ງເສີມ. ຄັນຖ້າເບິ່ງແລ້ວ ມັນຄືບໍ່ຄືບໍ່ແມ່ນເນາະ, ຜູ້ຮູ້ກໍຊ່ວຍກັນຕຳໜິຕິເຕືອນ. ດີກວ່າຈະເຮັດໃຫ້ລາວເດີນທາງຜິດພາດໄປ ແລ້ວມັນຈະແກ້ໄຂບໍ່ທັນເນາະ. ຕຳໜິຕິຊົມກັນຕອນນີ້ ດີກວ່າເຮັດໃຫ້ລາວເດີນທາງຜິດພາດ ຖະຫຼຳເລິກລົງໄປ ແລ້ວຈຶ່ງຊິພາກັນໄປແກ້ໄຂ ຈຶ່ງຊິພາກັນໄປວິພາກວິຈານຕາມພາຍຫຼັງ ມັນຈະເອົາບໍ່ທັນ ທ່ານຜູ້ຊົມເອີຍ. ລາວລອດຊີວິດອອກມາແລ້ວ ກໍຂໍໃຫ້ລາວຢູ່ດີມີສຸກ ມຸ່ງໝັ້ນຕັ້ງໃຈທຳມາຫາກິນ ລ້ຽງປາກລ້ຽງທ້ອງ ທ່ານຜູ້ຊົມເອີຍ. ຄັນກໍລະນີວ່າໄປເຮັດລັກສະນະແບບນີ້ນີ້ ຫ້ວຍ ມັນກໍຊິເດີນໄປທາງມົນດອກມົນດຳເຂົ້າໄປໄດ໋. ອະນາຄົດນີ້ກໍຊິໄປເຮັດແນວຄືເຮົາເຫັນຂ່າວໆຢູ່ທາງຝັ່ງໄທຝັ່ງລາວທີ່ຜ່ານມາຫັ້ນແຫຼະ. ກໍບໍ່ຢາກໃຫ້ມັນເປັນແບບຊັ້ນດອກ ທ່ານຜູ້ຊົມເອີຍເນາະ. ກໍຢາກໃຫ້ລາວເດີນໄປຫາຜ້າເຫຼືອງແບບວິທີທາງທີ່ຖືກຕ້ອງຊະ, ບວດກໍບວດ ບວດໃນທາງພະພຸດທະສາສະໜາ, ບໍ່ຕ້ອງໄປເຮັດຂອງຂອກຂອງຂັງ ໃຫ້ຜູ້ນັ້ນມາລົງມົນດຳມົນແດງ ຄາຖາອາຄົມ. ບໍ່ຢາກໃຫ້ເດີນທາງໄປເຖິງຈຸດນັ້ນ ທ່ານຜູ້ຊົມເອົາ. ຜູ້ໃດເຫັນຄລິບນີ້ແລ້ວ ພວກເຈົ້າຮູ້ສຶກແນວໃດ ກະສາມາດວິເຄາະວິພາກວິຈານກັນມາໄດ້ ຫຼືວ່າລາວເຮັດຖືກຕ້ອງແລ້ວ ກະຊິສະໜັບສະໜູນກັນຕໍ່ໄປ ຫຼືວ່າ ໂອ້ ລາວເຮັດບໍ່ຖືກເດີ ກະພາກັນຕຳໜິຕິຊົມມາໄດ້ເນາະ. ຊິໄປເຂົ້າຕຳໜິຕິຊົມແນະນຳພູຜາຢູ່ທາງເພຈຂອງເພິ່ນກໍດີ ຫຼືຊິຜ່ານຊ່ອງໃຕ້ຄອມເມັນຂອງຊ່ອງຂ້າພະເຈົ້າໄປກໍດີ ຍິນດີທ່ານຜູ້ຊົມເນາະ. ຂໍຄົນລະໜຶ່ງໄລ້ໜຶ່ງແຊເຊັ່ນເກົ່າເຊັ່ນເຄີຍ. ຖ້າຜູ້ໃດຢາກຈະຕິດຕາມພູຜາ ຜູ້ໃດຮັກພູຜາ ຢາກເຫັນຊີວິດລາວດີຂຶ້ນ ກະພາກັນກົດໄລ້ກົດແຊໄປຫຼາຍໆ. ທີ່ສຳຄັນກະກົດຕິດຕາມໃຫ້ແດ່ ຢ່າກົດຂ້າມໂຄສະນາ. ນຳສະເໜີເອົາມາຝາກເອົາມາຕ້ອນ FC ແຟນຄລັບພຽງສ່ຳນີ້ກໍແລ້ວກັນເດີທຸກຄົນ. ສະບາຍດີ.